ເປັນເຮືອນບ້ານນອກພີ່ນ້ອງເອີຍ ທຸກລຳບາກໂລດ. ໂອ້ໂຫ ທາງກັນດານດີ. ຕົ້ນນ້ຳຕົ້ນປ່າ. ມາເອົາທັນບໍ່? ອອກມາກ່ອນບໍ່? ຜົວເຈົ້າ ຜົວເຈົ້າ ຂ້ອຍມີເຟສເນາະ. ຂ້ອຍກໍເຂົ້າໄປແລ້ວວ່າຊິໄປຫາເຈົ້າ ບໍ່ມີໝູ່ພາໄປ ກໍເລີຍບໍ່ໄດ້ໄປ ບໍ່ມີລົດ ກຳລັງອອກມານີ້. ໂອ້ ສະແວວຈັ່ງໃດວະ ກໍພໍບໍ່ໄດ້ບາງຢ່າງເດ້ ຈະໄປຄຸຍກັນອີກເທື່ອໜຶ່ງ. ເພິ່ນວ່າຊິຜ່ອນເດ້ ແຕ່ວ່າຕົວຜ່ອນ ແຕ່ວ່າເພິ່ນຊິ ຕົວຈ່າຍຫັ້ນ ເລີ່ມແລກຊິຈ່າຍເທົ່າໃດ ມັນຕ້ອງມີສາເຫດເດ້. ມານຳຂ້ອຍນີ້ເດ້ ຊິວ່າຈັ່ງໃດ ເທົ່າໃດ? ຂອງເຈົ້າຫັ້ນ ທຶນມັນເທົ່າໃດ? 4 ລ້ານ. ທຶນມັນ 4 ລ້ານເນາະ. ດອກມັນ 1,120,000 ກໍຊິໃຫ້ແຍ່ໂຕນັ້ນແດ່ນຳແດ່ ຍາຍ ເຊົາແວວວ່າຈັ່ງໃດ ດຽວໄປເວົ້ານຳກັນ. ຂ້ອຍກໍຊິເວົ້ານຳເຈົ້າ ເອົາແຕ່ທຶນຊະ. ຂໍແຕ່ທຶນນຳເຈົ້າຫັ້ນແຫຼະ. ຂ້ອຍຊິໃຫ້ເຈົ້າເບິດ. ກໍດີກໍແລ້ວ ນີ້ເດ້ ມັນ ຂ້ອຍຊິອາໄສເຈົ້າແຍ່ພ້ອມກັນ ວ່າຊິເຮັດຈັ່ງໃດ ແລ້ວກໍຊິຜັດເດືອນແຫຼະ ມັນຖ້າເກີດບໍ່ໄດ້ຊິເຮັດຈັ່ງໃດ? ໃຜມັນຊິຂົນເຂົ້າມື້ອື່ນ ມັນຊິບໍ່ຂາຍ. ຂາຍກໍຢາກຮູ້ແຫຼະ ປານນັ້ນກໍຊິມາໂຕນັ້ນນະ ມັນເກີດວ່າເຈົ້າບໍ່ກ້າທວງ ມັນກໍເອົາມານຳກັນນີ້ແຫຼະ ເພາະວ່າມັນຈັ່ງອັນນັ້ນ ບໍ່ນະ ເພາະວ່າມື້ອື່ນເຂົາເຄຍເບິດ ຊິເຫຼືອແຕ່ເພິ່ນນີ້ບໍ່ໄດ້ເດ້ ເຮົາກໍຕ້ອງຫາວິທີ ເພາະວ່າກໍເວົ້າລ່ວງໜ້າເດ້ ເພິ່ນຫັ້ນຄຳເວົ້າບໍ່ຄືເຈົ້າໃດ. ເອົ້າ ຢ່າງເຈົ້າວ່າບໍ່ມີວ່າຊິໃຫ້ໂຕນັ້ນ ເຈົ້າກໍຍັງວ່າຊິໃຫ້ໂຕນັ້ນ ເຈົ້າບໍ່ໄດ້ຕົວະ. ຂໍຄວາມຊື່ຂ້ອຍ ກໍດີ ຂ້ອຍມັກຈັ່ງຊັ້ນ ຂ້ອຍກໍໃຫ້ ຄືທີ່ຂ້ອຍຂາຍເຂົ້າບາງສີ່ຫ້າມື້ ຂ້ອຍວ່າຊິໄປມື້ນັ້ນມື້ນີ້ ຈັ່ງຊີ້ແຫຼະ ເຂົ້າໄປມື້ນີ້ກໍບໍ່ມີລົດ ວ່າຊິໄປຂໍເຈົ້າຄວາມຊື່ນີ້ແຫຼະ ຂ້ອຍບໍ່ມີລູກ. ກໍຊ່ຳລູກດອກ ຂ້ອຍບໍ່ໄດ້ເອົາສອງງວດເນາະ. ໄດ້ຈັ່ງວ່າ ໄອ້ລ້ານປາຍກໍຕົກສອງປາຍວ່າຊັ້ນນະ. ກໍບໍ່ຕິເຈົ້າ. ຂ້ອຍກໍຢາກໃຫ້ມັນແລ້ວນະ ແຕ່ວ່າເພິ່ນຫັ້ນວ່າສິ້ນເດືອນ ວ່າລູກຊິອອກມາສິ້ນເດືອນກໍແລ້ວໄປເລີຍ ແມ່ນບໍ່ລະ? ຈັ່ງວ່າຊິໄປກັບຜົວແຫຼະ ໄປຫາຢືມລົດໝູ່ບໍ່ໄດ້ ວ່າຊິໄປຂໍເຈົ້າຄວາມຊື່ນີ້ແຫຼະ ມັນບໍ່ມີ. ບໍ່ເປັນຫຍັງນະ ເວົ້າກັນໄດ້ນະ ຂອງນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ມັນບິດ ບິດໄປ ບິດໄປກໍແລ້ວໄປ ຂ້ອຍວ່າ. ແມ່ນແຫຼະ. ອັນນີ້ໝໍນະກໍວ່າຊິໄປ ໄປກັບຂ້ອຍນະ ເອື້ອຍຕຸ້ຍ ມື້ແລງກ່ອນຈັ່ງໄປ. ຂ້ອຍຢາກບິດໄດ໋ລຸງ ຂ້ອຍຄັນມີແລ້ວຂ້ອຍກໍຟ້າວຢາກໃຫ້ ຄືບາງໜ້າປີຂ້ອຍບໍ່ໄດ້ພໍດີເຂົ້າຫາ ສອງ ສາມ ສີ່ ຄືເຫັນຄືຮູ້ຫັ້ນແຫຼະ. ເຈັດ ແປດ ເກົ້າ. ວ່າຈະໄປມື້ແລງ. ມັນແລ້ວໄປກໍດີຄືກັນ ມັນກໍງ່າຍ ຂ້ອຍກໍບໍ່ຢາກ ບິດໄປກໍແລ້ວໄປ ຈັ່ງວ່າຂ້ອຍວ່າ ຈັ່ງວ່າຊວນຜູ້ນີ້ໄປ ເພິ່ນວ່າມື້ແລງກ່ອນ ວ່າຢາກໄປແຕ່ເຊົ້າ. ກໍໄດ້ຕິດຈາແທ້ເຮີເຕີໄດ້ຕາເນາະ ອໍ ມີໜ້າດີເອົາໄດ້ຂ້ອຍຫາ ແຕ່ຕານີ້ຕາເຈາະນີ້ຕາຈະທາເອົາ ຕາຕອນລະຊາຊີນີ້. ຈັ່ງວ່າໄປຂໍແລ້ວຄວາມຊື່ເວົ້າກັນຢູ່ ຄັນສະຫຼອນ. ສະແວວຈັ່ງໃດວະ ສະແວວນີ້ ເບິ່ງ. ວ່າມື້ອື່ນກໍພົນເຂົ້າກໍ ມີແຕ່ວ່າມື້ອື່ນຫັ້ນ ພົນເຂົ້າຫັ້ນຈະມາໂລດ. ເອີ ດຽວໃຫ້ມື້ອື່ນຫັ້ນ ມັນ ກໍຕ້ອງຂາຍ. ເອີ ລາວ ກໍໄປພົນຄືກັນນັ້ນແຫຼະ. ເຈົ້າໄປພົນ ກໍໃຫ້ຜົວເຈົ້າໂທຫາ ເພາະວ່າລາວມີເຟສ. ເອີ ໂທວ່າຕອນນີ້ຂ້ອຍກໍຊິມາຕອນນັ້ນ. ຖ້າເຈົ້າໄດ້ນີ້ ຂ້ອຍຊິໄປຫາເດີ. ຮະ? ເອີ ເອົາເງິນນຳດຽວໄດ້ອີກ. ເອົາເງິນນຳດຽວໄດ້. ກໍເວົ້າກັນຢູ່ນີ້ ກໍວ່າຊິໄປ ພາກັນໄປ ກໍຢາກບິດ ຜູ້ນີ້ກໍຢາກບິດ. ເອີ ກໍຢາກບິດ ກໍຊື່ໆ. ຂ້ອຍຈະນີ້ກໍຂໍລາວ ຂ້ອຍຫາແຕ່ດຽວນຳດຽວ ດຽວຕ້ອງໃຊ້ໃຫ້ນີ້ ແລະແຕ່ເຫີລະ 70 ແຕ່ຕົວນີ້ລະ. ອໍ ບຽດຍິງໃສ່ລະບຽດ. ຢູ່ອັນນັ້ນ ລະທົ່ວນີ້ກໍເຮັດນານຳແກ່ແດ ແກ່ແດ. ໂອ້ ນານຳແກ່ແວ່ນ ແກ່ແວ່ນຮັບນຳບຽດ. ເອີ ແກ່ແວ່ນຖ້ານຳບຽດ. ນາກໍນັ້ນແຫຼະ ແຫຼະ ດອກໄດ້ແຫຼະ ນີ້ 70 ລ້ານນີ້ແຫຼະເດ້ດອກ. ບໍ່ ເອີ ເທົ່າໃດໄດ້ເງິນເຂົານຳເຂົາ? 4-5 ລ້ານນີ້ແຫຼະ. ກໍໄດ້ລຸທໍ່ນີ້ແຫຼະ. ເຈົ້າລູກເອີຍ. ເອີ ສະແວວຈັ່ງໃດວະ ສົມມຸດ ເບິ່ງເພິ່ນ ຈັ່ງໃດກໍວ່າມີແຕ່ໃບມັນແຫຍ່ມື້ນັ້ນແຫຼະ. ເອີ ມື້ນັ້ນແຫຼະ ເອົາ ມື້ນັ້ນແຫຼະ ດຽວຂ້ອຍໂທຫາ ຂ້ອຍກໍ ມັນກໍ ຜົມວ່າມັນຊິຄາເຈົ້ານຳຫັ້ນເດ້. ເອີ ຄາເຈົ້າຄືກັນເດ້ ເຈົ້າໄປຮັບປະກັນ. ຂ້ອຍກໍຢາກ ເອີ ໄປເອົາອັນນັ້ນໃຫ້ບິດແລ້ວເນາະ. ບິດແລ້ວເດ້. ໂອເຄ ບິດແລ້ວ ໂອເຄເບິດແລ້ວ. ໜ້າຈະກ່ອຍ ໜ້າຈະເກາະເຮົານີ້ແຫຼະ. ເອີ ເຫຼືອເຈົ້າສອງຄົນນີ້. ໂອ້ ນີ້ກໍບິດແລ້ວ ເຫຼືອເຈົ້າຄົນກໍໄດ້ສະແວວນີ້ແຫຼະ. ກໍບິດ ຈັ່ງວ່າຂ້ອຍມີ ຂ້ອຍພາຢາກບິດ ຈັ່ງວ່າຕັ້ງແຕ່ຫຼາຍມື້ແລ້ວ. ຂ້ອຍນະ ຖ້າເພິ່ນນີ້ແຫຼະ ເພາະວ່າຖ້າໄປພ້ອມກັນ ຂ້ອຍບໍ່ມີລົດ. ຕາເຈົ້າໜ້າຕາດູໄດ້ຕຸ້ຍນີ້ ມີລົດແລ້ວໄປຂໍເບີຢູ່ເດ້ ກຳລັງໄດ້ເບີນ້ອງຕີບນີ້. ບັດນີ້ສົ່ງເຟສຫາເຈົ້າ ເຈົ້າບໍ່ໄດ້ຮັບເປັນເພື່ອນເນາະ. ບໍ່ຮັບແລ້ວ. ໂອ້ ຂ້ອຍອັນນີ້ຮັບ ບໍ່ໄດ້ໂທມາ ຂ້ອຍຮັບຕອນເພນນີ້ແຫຼະ. ຂ້ອຍເຫັນວ່າຊື່ຫຍັງ ຄຳ ອີຫຍັງ ບຸນ ບຸນຄຳ ບຸນຄຳ ເຫັນໜ້າ ກ່ອນນາທີຕໍ່ທີລໍຕໍ່ລະ ລະນີ້ກໍນາ ອີຫຍັງກໍໄປຫາລາວຄວາມຊື່ໄດ້ ຂອງເຮົາບໍ່ມີ. ນາທີນີ້ກໍຊິຂາຍເດີ ໃຫ້ລາວເດີ ນາທີ ຂ້ອຍຊິ ແຕ່ວ່າຂ້ອຍຂາຍກັນເບິດແລ້ວ. ຂ້ອຍທັງນາຖົງນາທຶນ ທັງນັ້ນ ຂ້ອຍກໍເຄຍເບິດເລີຍນະ. ທັງເກັບຄົນຂຶ້ນນະ ຂ້ອຍເອົາເບິດແລ້ວ ເກັບ ເຫຼືອບໍ່ກີ່ເຈົ້າ. ເອົາ ເພາະວ່າເຮົາບອກເຂົາລ່ວງແຕ່ປີແລ້ວແລ້ວ. ເອີ ນັ້ນແຫຼະ. ດອກແອນະ ນາຕີດອກຕາຈີເອົາໃຫ້ເດີ ດອກແອ ນ້ອງເຄີຍກ່ອນ ດອກແອ ຕົວລອຍລະອຽດ. ໂອ້ ລາວໄປນຳເຈົ້າ. ເອີ ດອກແອ. ຂ້ອຍແຮງຢາກບິດ ຂ້ອຍຫັ້ນເວົ້າເລື່ອງວ່ານີ້ ຊີ້ນຫີນນີ້ ຂ້ອຍ ໂອ້ ມື້ນັ້ນສະແພວ ລາວສະແວວແວວນີ້ຈັ່ງໃດລະ ລາວເວົ້າ ໂອ້ຍ ເວົ້າງ່າຍຟັງຍາກ ຍາກວ່າຊິເຄຍລາຍເດືອນ ລາຍເດືອນນີ້ ໂອ້ຍ ມັນນຳຊິບໍ່ໄດ້ດອກ ມາກິນນະ ແຕ່ຕ້ອງໄປເດ້ ເຖິງເວລາ ເອີ ນີ້ໄປແມ່ນບໍ່ ຖ້ານັດ ມີແຕ່ວ່າເຄຍລາຍເດືອນມັນບໍ່ໄດ້ ມີແຕ່ວ່າຈັ່ງໃດກໍຂໍ ຖ້າລາວເຫັນນີ້ແຫຼະ ລາວເຈີໃນໂທລະສັບນີ້ ກໍຊິ ຂໍເຄິ່ງໜຶ່ງກ່ອນເນາະ ສົມມຸດວ່ານະເນາະ ຄືໝໍຫັ້ນນະ. ກໍຊິຂໍ ຂ້ອຍກໍໄດ້ ຕະລະຕີໜ້າ ໜ້າຕີໜຶ່ງ ກໍຊິໃຫ້ນັ້ນແຫຼະ ແດະເດີ ລະດຽວໂລດລະ ເຊົາລະ ໂຈະລະນີ້ ຊິ ກໍຊິເຮັດນາຈຸດທ່າ ປີນີ້ກໍຊິ ເອີ ກໍຊິເຮັດຕົວນີ້ ເຮັດໃສກໍໄດ້ ຢູ່ມັນນ້ຳຖ້ວມ ຢ້ານນ້ຳຖ້ວມ ເພາະລະອາໄສແຕ່ໜ້າແຊງນີ້ ຄືຈັ່ງຊີ້ເດນີ້. ເນາະ ຕາຢູ່ລະເຊົ້ານີ້ ແຕ່ນ້ອຍຕຸ້ຍນີ້ແດ່. ເອີ ນີ້ ຕານີ້ຕິ ລະເຊົ້ານີ້ກໍຈະໄດ້ທານີ້ ຈະທາໄດ້ຕຸ້ຍນີ້. ເພິ່ນສອງເທື່ອສາມເທື່ອເດ້ ເພິ່ນກໍຖາມເງິນ ຂອງຖ້າເພິ່ນເທົ່າໃດມື້ໃດນີ້ ເພິ່ນມາໃຫ້ຖ້າຂ້ອຍ ຂ້ອຍອາໄສລົດນຳເພິ່ນເດ້ ອາໄສເພິ່ນພາໄປ. ກໍຈະທານີ້ ລະເຊົ້ານີ້ ແຕ່ ຂ້ອຍບໍ່ມີລົດ ເອົາອີກສອງທານີ້. ຈັ່ງວ່າ ໂອ້ຍ ບໍ່ໄດ້ດອກ ຍ່າງໄປເບີໂທນຳບັກຕີບ ກຳລັງໄດ້ເບີໂທມາ ໂຕອັນນັ້ນຮັບເປັນ ສົ່ງຄຳຂໍເປັນເພື່ອນ ລາວກໍບໍ່ຮັບ. ເພາະວ່າ ເອີ ໂທໄດ້ແລ້ວ ເພາະວ່າຜົວຂ້ອຍສະໝັກຂອງຜົວຈັ່ງໃດ ຈັ່ງນັ້ນ. ເອີ ຈະ ຕອນນີ້ຂ້ອຍຊິໂທນຳລາວ ຕອນນີ້ລາວຕອນຢູ່ເຮືອນລາວໜຶ່ງໄດ ໜຶ່ງໄດ ເດີ ຂ້ອຍຊິໂທແຕ່ຫາເຂົາເດີ. 89 ຫວາ ລຸງຖ່າຍ 89 ຫວາ ເບີຕັ້ງໂຕະ ເອົານີ້ ດ້ານຂ້ອຍແດ່ນີ້ ຂ້ອຍຊິໂທຫາຕອນຢູ່ເຮືອນລາວຈັ່ງຊີ້ ຕອນລະ ຢູ່ຕະຫຼອດ ຢູ່ຕະຫຼອດ ໄປ ຕອນລະ ເອີ ນີ້ໆ ເອີ ເອີ 98 9877 095 ນີ້ ເອີ ນີ້ ເບີນີ້ເປີດຕະຫຼອດ ນີ້ໆ ເປີດຕະຫຼອດຢູ່ແລ້ວ. ເອີ ໂຕຖືໄປຕໍ່ ເຮົາມີເພຈແລ້ວແຫຼະ. ແລ້ວຕໍ່ຊິໃຫ້ ຕໍ່ເທໃຫ້ ລາຍໆ ກໍໄດ້ນີ້ ຕໍ່ເທກໍຈະຈິດໃຈເດີ. ຂ່າວວິດ ຂ່າວຫຼອນ ຂ່າວວິດ. ເອີ. ສອງສາມເທື່ອ ແຕ່ຢູ່ລະແທ່ງໜອງແຮ ຢູ່ແຕ່ແດ່ເດ້ອັນນີ້. ເສົາດອກໝອກດອກໄມ້ທັງນັ້ນ ແລ້ວກໍມາເຄຍຮຽບຮ້ອຍລະ ເຄຍ ເອີ ເຄຍມື້ເຊົ້ານີ້ນະ ມັນມາເຄຍຫຼາຍເດ້ ເພາະວ່າມັນ ໂທຫາດາລາ ດີຕໍ່ລະ ນີ້ນະ ເຮັດນານະ ດາລາໂທຍນີ້ ລໍດູນີ້ ຖ້າຊິຄືນະ ແອ ດາລາ. ໂອ້ ລະ ໂອ້ ລາວໂທວ່າ ອັນນັ້ນ ວ່າໃຫ້ເຈົ້າມາ ລາວວ່າ. ຂ້ອຍວ່າຊິໄປ ລາວຊິແທນນີ້ແຫຼະເນາະ ໄອ້ຕຸ້ຍເນາະ ຫຼອກຕາເນາະ ຫຼອກຕາໄອ້ຕຸ້ຍຢູ່ແຕ່ເຊົ້ານີ້. ເອີ ເຈົ້າກໍຟັງໝູ່ເບຍກໍໄປທີດຽວ ມັນຈະບໍ່ເສຍຖ້ຽວເຈົ້າ. ເອົາ ມັນກໍແພງຄູ່ມື້ ໄປໃສກໍໄດ້. ແມ່ກໍບໍ່ວ່າດອກລູກ ມັນບໍ່ມີພາແນວພາໄປ ບໍ່ມີລົດຂ້ອຍນີ້. ແຕ່ຕາໄອ້ຕຸ້ຍນີ້ດີ ຕາ ໄອ້ນັ້ນນະ ຊາວແວວວ່າ ປ້າ ມື້ອື່ນມາແລ້ວເນາະ ຂ້ອຍມາເນາະ ບໍ່ຕ້ອງໄປເວົ້ານຳລາວ ມາໂລດ. ບໍ່ຕ້ອງໄປເວົ້າດອກລູກ ມີແຕ່ວ່າມື້ອື່ນຄັນຝົນເຂົ້າ ດຽວຂ້ອຍຊິໂທໃສ່. ໂອເຄ ຂ້ອຍກໍຊິມາໂລດ ໃກ້ຊ່ຳໜຶ່ງກໍແລ້ວ. ເອີ ມີແຕ່ວ່າແຫຍ່ໄດ້ຊ່ຳໃດກໍເອົາ ວ່າຊັ້ນຊະ ມັນຊິບໍ່ຂາຍບໍ່ມື້ອື່ນນີ້ ເອົາໄປກ່ອນ ທີ່ເຫຼືອກໍປະໄວ້ຫັ້ນເລີຍ. ນ້ອງມະນັດວ່າຈັ່ງໃດກໍ ຫ້ວຍ ເວົ້າເຖິງວ່າເດືອນມາຍາມອັນນັ້ນເສັດ ກວ່າຊິອອກມາຮອດ ມັນເວົ້າບໍ່ໄດ້ ມັນຍ່າງມານະ ແມ່ນບໍ່ລະ? ອັນໃດບັນຫາ ໃນເຮືອນເພິ່ນກໍບໍ່ໄດ້ຢູ່ຕິ ຍາມຝົນກໍດີ ວ່າຊິມານັດເດືອນເພິ່ນເອົານະ ເຖິງເວລາເພິ່ນໃຫ້ເພິ່ນໄປຈ່າຍແຫຼະ ແມ່ນບໍ່ລະ? ມີຫຍັງກໍເອົາ. ເອີ ເວົ້າຈັ່ງຊັ້ນແຫຼະ ຖ້າເກີດວ່າຖ້າມາຕອນນີ້ກໍມີຫຍັງກໍເອົາເດ້ແຫຼະ ຊິຮຸບເດ້. ແຫຍ່ຈັ່ງຊັ້ນແຫຼະຈັ່ງຊິໄດ້. ເອີ ນ້ອງເຂີຍເທົ່າໃດຢູ່ດີ. ແຫຍ່ຈັ່ງຊັ້ນແຫຼະຈັ່ງຊິໄດ້. ເອີ ຖ້າເກີດວ່າມັນນັ້ນ ມີຫຍັງຂ້ອຍມາເອົາໂລດນະ ຂ້ອຍບໍ່ໄດ້ຍາກເດ້. ເອີ ໃຫ້ເຈົ້າເວົ້າຈັ່ງຊັ້ນ. ເອີ ຈັ່ງຊິໄດ້. ເອົາໂລດນະ ຖ້າເກີດວ່າຂ້ອຍມາແດ່ຕ້ອງໄດ້ເອົາ. ສັດລ້ຽງມັນກໍມີ. ເອີ ຖ້າມານີ້ ບໍ່ແມ່ນຂອງມັນດອກ ກໍຂອງ ຝາກຂອງລູກມັນນັ້ນແຫຼະ. ພໍ່ແມ່ແລ້ວຊື້ໃຫ້ລ້ຽງວ່າຊັ້ນຊະ. ແມ່ນຈັ່ງຊີ້ແຫຼະ ວ່າຊັ້ນ ເວົ້າແລ້ວມັນບໍ່ມີທາງອອກບໍ່ໄດ້ເດ້. ເອີ ບໍ່ມີ ທາງອອກບໍ່ໄດ້ ເພາະວ່າເຂົາກໍໂຍນ ເວົ້າຫັ້ນແຫຼະ ເຈົ້ານາຍດອກຂຶ້ນດອກ ດອກຂຶ້ນດອກ ຫຼາຍໆ ໆໆ. ແຕ່ກ່ອນນັ້ນແຕ່ຕອນລະກິນຊິໄດ້ກ່ອນຢູ່ລະນີ້. ອັນນັ້ນຈັ່ງວ່າ ໄປກໍຄືກັນ. ໂຕນີ້ນີ້ ນີ້ແຫຼະນີ້ ໜ້າແຫຼະນີ້ກະ ອີກຫົວໜ້າຈະຊິໃຫ້ແນ່ ຈະຊິ. ບາດນີ້ອີກຢ່າງໜຶ່ງຄືຂ້ອຍນີ້ເງິນຄຳກໍບໍ່ໄດ້ຮ້ອງໄດ້ຫາ ລູກເຕົ້າກໍບໍ່ມີ ອາໄສແຕ່ເຂົາ. ເພິ່ນເອົາມາທຸກເດືອນເນາະ. ເອີ ຄືກໍເຮົາວ່າລະເນາະ. ອາໄສແຕ່ເຂົ້າໜ້າແຊງ ອາໄສແຕ່ເຂົ້າໜ້າປີ. ນີ້ກໍຈະອາເຊ ອາເຊ ດຽວນີ້ຈະຊູຊີຈະໜ້ານັ້ນດີອ່ະ ໜ້າໃຫ້ເຈົ້ານີ້ລະດູ ນະ ໜ້ານີ້ ນີ້ ໜ້ານີ້ ລະເຈົ້ານີ້ຕາເຕຕາ ສີ່ຫ້າເທື່ອເລີຍ ກໍເຕຕານີ້. ຄິດໜີນະໝໍ ວ່າຫາເອົາເງິນມາໃສ່. ເອີ ຂ້ອຍມັນເວົ້າງ່າຍຢູ່ດອກ ຜູ້ອື່ນ ຖ້າຜູ້ອື່ນ ໂອ້ຍ ເຂົາເຫັນອີ່ຫຍັງເຈົ້າວ່າ ເຂົາວ່າຮຸບໂລດແຫຼະ ມັນບໍ່ໄດ້ຍາກນີ້ເດີ. ເອີ ລືມບຸນລືມຄຸນເຈົ້າ ຂ້ອຍກໍບໍ່ໄດ້ອາໄສແຕ່ເຈົ້າຫັ້ນແຫຼະ ວ່າຊັ້ນຊະ ຍາມຂ້ອຍບໍ່ມີຂ້ອຍແລ່ນໄປຫາ. ຈັ່ງວ່າຄັນຂ້ອຍມີສະພາບຂ້ອຍຢາກໃຫ້ ນີ້ກໍໄປໃຫ້ຄ່າຊາແດ່ນີ້. ໂອ້ ມາແຕ່ຈ່າຍຄ່າຊາເຂົາເຈົ້ານີ້ 2 ລ້ານ. ຂ້ອຍກໍ ເຂົາຢາກບິດ ຄືວ່າຫັ້ນແຫຼະ ໃກ້ໄດ້ໃກ້ກິນເຂົ້າ ບິດໄປກໍແລ້ວໄປ. ຄ່າຊາກໍເຈົ້າຂອງລາວຍັງຢູ່ພຸ້ນ ລຸງແອກໍຝາກໄວ້ ຄັນເອົາໄວ້ນຳຕົວເອງ ເຈົ້າໜ້າຊິເບິດ. ແອໃສ? ລຸງແອມັນກໍໂຄນ. ແອດີ. ໂອ້ ບໍ່ ແອຢູ່ດີຫັ້ນແຫຼະ. ເອີ ລາວມາດຸດຊາກໍເດີ ເອົາຂີ້ດິນເຂົ້າເຮືອນເຂົາ. ເປັນຍາດທາງຂ້ອຍນະ ຍາດນ້ອງ ໄອ້ພໍ່ລາວເປັນອ້າຍພໍ່ຂ້ອຍ. ເອີ ລາວ ລາວເຮັດຫັ້ນ ລູກຄ້າຕິດລາວຫຼາຍ ເພາະລາວເຮັດລາຄາຖືກ ເຮັດລາຄາກັນເອງ ລາຄາດີ ຕິດລາວກໍໄດ້ຄືຈັ່ງຊີ້ນີ້ແຫຼະ. ຕິດໄດ້ບໍ່ລຸງ ລາວກໍວ່າ ເພິ່ງບໍ່ລະ ເອີ ແລ້ວເຂົ້າແລ້ວນ້ຳນີ້ແຫຼະ. ກໍຈັ່ງວ່າພ້າວແລ້ວ ກໍຈັ່ງວ່າພ້າວເອົາໄປໃຫ້ ໂທໃສ່ລາວຢາຝາກໄວ້ ດອກຕາລະຊອກນີ້ ໂຕດີກໍແຕ່ເອົາມີກໍລະ ນີ້ແຫຼະ ນີ້ແຫຼະ ແຕ່ຫາ ກໍລາວດູເນາະ. ເອີ ເນາະ ດອກຕາລະຊອກ ລະຊອກ ຂ້ອຍກໍຢ້ານຈະບໍ່ໄປບາດນີ້ ຢ້ານມັນຖ້າຫຼາຍມື້ແລ້ວ ກໍຊິວ່າບໍ່ໂທດມັນຕີບ. ເອີ ບາງທີມັນກໍໄປເວົ້າກັບແມ່ມັນກໍງ່າຍ ລາວກໍບອກ ເອີ ຊັ້ນນະ. ອັນແຫຼະ ເຈົ້າກໍ ຄັນອັນນັ້ນບໍ່ເຖິງແທ້ໆ ບໍ່ໄດ້ແທ້ໆ ກໍເວົ້າກັບພໍ່ມັນພຸ້ນແຫຼະ. ແລ້ວບໍ່? ເອີ ໂອ້ ແມ່ນເດ້. ເອີ ກໍແມ່ນເດ້ ເວົ້ານຳພໍ່ມັນພຸ້ນແຫຼະ ຈັ່ງຊີ້ ຈັ່ງຊີ້ ອັນນັ້ນໄດ໋ ເຂົາເຈົ້າຈັ່ງຊິແກ້ໄຂໃຫ້ ເພາະວ່າເອື້ອຍນ້ອງມັນກໍຫຼາຍຄົນຢູ່ດອກ ວ່າຈັ່ງຊັ້ນ ຊິແກ້ຊ່ອຍ ວ່າຈັ່ງຊັ້ນ. ເອີ ຖ້າເກີດວ່າເຮົາຊິເຂົ້າໄປໃຫ້ມັນຈຳເນາະ ເຂົ້າຫາມັນບໍ່ໄດ້ອີ່ຫຼີຫັ້ນນະ ບໍ່ໄດ້ນຳມັນອີ່ຫຼີ. ກໍແມ່ນແຫຼະ. ເອີ ຖ້າມັນບໍ່ໄດ້ອີ່ຫຼີກໍໄປກັບເຈົ້າເດ້ ໄປເວົ້າໂລດເດ້ ມັນເຖິງພຸ້ນເດ້. ເຮົາເວົ້າ ເຮົາມັນລັກສະນະເຮົາບອກ ເຮົາກະແກ້ໝູ່ ໝູ່ກະຊິບໍ່ແກ້ເຮົາຄືນບໍ? ເຮົາບອກບໍ່ມີເຫດແລະຜົນ ເຮົາກໍບໍ່ໄດ້ບີບຂີ້ເປັນນ້ຳມັນແມ່ນບໍ່? ເຮົາຈະຮູ້ວ່າຫຼັກແຫຼ່ງມັນເປັນຈັ່ງໃດ ບໍ່ຢ້ານນະເລື່ອງນັ້ນ. ຄືໃນໜອງແຮຫັ້ນແຫຼະ ໄອ້ພໍ່ບ້ານອີ່ຫຍັງນະ ທີ່ຂ້າງເຮືອນ ຂ້າງເຮືອນພໍ່ໃຫຍ່ໜູຮັກອະ ທາງຫຼັງອະ ບ້ານອີ່ຫຍັງນະ ບ້ານເກົ່າຫັ້ນນະ ບ້ານຫຼາ ບ້ານອີ່ຫຍັງນະ ແຖວເຮືອນອຸສອນຫັ້ນນະ. ບ້ານໜູພັນ. ເອີ ໜູພັນ ບ້ານໜູພັນ. ໂອ້ ລາວພໍ່ບ້ານເກົ່າເລີຍເດີ. ເອີ ລາວພໍ່ບ້ານເກົ່າ. ໂອ້ ພໍ່ຂ້ອຍຢູ່ ເອີ ຂ້ອຍເອົາອັນນັ້ນນະ ເອົາພໍ່ບ້ານຍຸງກັບພໍ່ບ້ານໜູຮັກມາໂລດນະ ໄປບົດບັນທຶກ. ລາວກໍໜີບໍ່ອອກ ເພາະວ່າ ແມ່ນ ແມ່ນເນາະ ອີນັ້ນເອົານຳເຈົ້າປີນັ້ນ ຫວາຍ ເງິນ 4 ລ້ານ 4 ໜີບໍ່ອອກ ລ້ານ ໜີບໍ່ອອກ ນັ້ນແຫຼະ ຈັ່ງວ່າ ແຕ່ວ່າບາງເທື່ອເຂົາກໍຊິເອົາຂຶ້ນກຸ່ມ ເຂົາວ່າ ລາວກໍເປັນພໍ່ບ້ານມາກ່ອນ ລາວກໍຮູ້ກົດໝາຍຢູ່ແລ້ວ ເຂົາວ່າຖ້າເອົາຂຶ້ນກຸ່ມນີ້ ຖືວ່າຄ່າເວົ້າກຸ່ມນີ້ 2 ລ້ານນີ້ ພວກເຈົ້າຕ້ອງເສຍນະ ເພາະວ່າເອົາຈ້ຳຕາເດ້ ມັນຖືກ ເວົ້າວ່າ ຈັ່ງຊິໄດ້ ຈັ່ງຊິຮອດ ລາວກໍເລີຍແບບວ່າກໍແກ້ໄຂ ເຮົາກໍນັດເດືອນມາ ເຖິງເວລາປຶບນະ ກໍໄປຫາໂລດ ມັນກໍບໍ່ຍາກນະ ເພາະວ່າໝໍນີ້ແບບຄົນໃຈເຢັນ ແບບເຊີຍໆເລີຍໆ ໃຜມາຖາມອີ່ຫຍັງກໍເຊີຍ ມີໃຫ້ກໍໃຫ້ ບໍ່ມີໃຫ້ກໍແລ້ວ ແລ້ວໄປ ບໍ່ດີ້ນລົນ ວ່າຊັ້ນຊະ ກໍຄືຕອນເຮົາ ມີກິນກໍກິນ ມີເທົ່າໃດກິນໃຫ້ເບິດ ສົມມຸດວ່ານະ ຄັນມີກໍໝໍກໍກິນຫັ້ນນະ ໝໍນີ້ຈະເປັນຄົນແນວໃດ ເວົ້າກໍສະບາຍ ສະບາຍ ກໍຄືຍັງແບບບໍ່ຍາກ ສະບາຍຫັ້ນແຫຼະ ຄືຕອນເຮົາແຫຼະ ຕອນເຮົາກໍໄດ້ດີ ມັນກໍເສຍເຈົ້າຜູ້ໄປຫາ ພາໄປ ກໍຢູ່ ບໍ່ວ່າເຮົາກໍ ເຮົາຕ້ອງຢູ່ນຳກັນຕະຫຼອດເນາະ ແມ່ນບໍ່ຫັ້ນແຫຼະ ຍຸຕິທຳກໍມັນກໍເສຍໄປເບິດຫັ້ນແຫຼະ ເສຍເບິດແຫຼະ ເສຍໜ້າຂ້ອຍພ້ອມແລ້ວ ຜູ້ຂ້ອຍພາໄປເສຍຂ້ອຍ ຕອນນີ້ ຖ້າຂ້ອຍໄດ້ເງິນກໍຊິໂທຫາ ໂທຫາ ຕອນຢູ່ເຮືອນລາວກໍຊິ ເບີນີ້ຂ້ອຍໃຊ້ຕະຫຼອດຢູ່ແລ້ວ ໂທໂລດ ເສຍຂ້ອຍເດ້ ຄືຕອນຂ້ອຍພາໄປເອົາແມ່ນບໍ່ 2 ລ້ານແມ່ນບໍ່ລະ ຂ້ອຍວ່າໄປເອົາເອງຫັ້ນນະ 2 ລ້ານກໍບໍ່ເພີ່ມອີກ ຂ້ອຍວ່າໄປເອົາເອງ ໄປເອົາກັບລູກ ຂ້ອຍວ່າບໍ່ຈັກ ໄປກັບອີແກ່ ທຳອິດກໍພາໄປ 2 ລ້ານເນາະລຸງ ເພິ່ນໄປເອົາເອງອີກກັບລູກເພິ່ນ ໂອ້ ພໍ່ລາວຍັງຢູ່ເນາະ ຢູ່ ໂອ້ຍ ບໍ່ຍາກດອກ ພໍ່ກໍຢູ່ ແມ່ກໍຢູ່ ເຂົາຫາຜູ້ໃຫຍ່ຍັງງ່າຍ ເອື້ອຍນ້ອງມັນກໍມີຢູ່ກຸງເທບກຸງໄທ ຜູ້ໃຜຊິແກ້ໃຫ້ໄດ້ຢູ່ດອກ ຄັນມັນເຂົ້າຫາ ຖ້າເກີດວ່າມາມື້ອື່ນນະ ມັນບໍ່ເປັນຫຍັງ ເຮົາຫວັງເຂົ້າພຸ້ນໂລດ ແມ່ນ ຄັນວ່າມາມື້ອື່ນນະ ມາເວົ້ານຳມັນ ມັນຊິຂາຍບໍ່ເຂົ້າ ຫຼືວ່າຈັ່ງໃດ ດຽວນີ້ຂ້ອຍຢາກໄດ້ຢູ່ແລ້ວ ຂ້ອຍ ຖ້າເທື່ອນີ້ນະ ກໍຊິໂທຕໍ່ເດີ ດາດາເດີ ໄດ້ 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 ບໍ່ຍາກ ບໍ່ຍາກ ແຕ່ຕາລະເຈົ້າ ຄັນບໍ່ຈີ່ຈັ່ງຊັ້ນມັນກໍຊິບໍ່ໄດ້ ເພາະວ່າມັນເປັນຄົນ ເຊີຍເມີຍເນາະ ຄົນເຊີຍໆ ຄົນງ່າຍໆເນາະ ຫຼອນຈະໄປຈັ່ງໃດ ບໍ່ວ່າແຕ່ກັບເຈົ້າ ມັນໄປເບິດທຸກຄົນ ເນາະ ບໍ່ຄືເຈົ້າເຮົາ ເຈົ້ານ້ອງອະດີຫາ ບໍ່ແມ່ນແຕ່ກັບເຈົ້າໃດ ເລື່ອງຈັ່ງຊີ້ ແຕ່ວ່ານ້ອງມັນງ່າຍເດ້ນ້ອງ ນ້ອງຊາຍບໍ່ ພາເພິ່ນ ອັນນັ້ນນ້ອງເຂີຍ ນ້ອງເຂີຍບໍ່ ງ່າຍ ແຕ່ປຶບເລີຍ ມັນເປັນນ້ອງເຂີຍ ບໍ່ຍາກ ເພິ່ນວ່າ ບໍ່ຄ່ອຍ ງ່າຍ ຂ້ອຍກໍຈະວ່າ ມັນກໍເຮັດນາຢູ່ນີ້ ບໍ່ ດາດາ ຈົດສາເດີ ຈີ ຈີ ນ້ອງເຂີຍເພິ່ນວ່າງ່າຍ ນີ້ເພິ່ນເອງເພິ່ນວ່າຍາກ ເວົ້າງ່າຍຢູ່ ແຕ່ພາກປະຕິບັດບໍ່ໄດ້ ຈະຮັບປາກ ມັນເວົ້າຫັ້ນສະບາຍ ກັບໃຜຄືກັນ ບໍ່ວ່າແຕ່ກັບເຈົ້າ ໂອ້ ເພິ່ນກະ ຖ້າວ່າຈັ່ງຊັ້ນກໍຊິພ້ອມກົດລະບຽບຢູ່ດອກ ທາງບໍ່ໄດ້ ໝູ່ເວົ້າເລື່ອງມັນນີ້ຫັ້ນກໍມີຄູ່ໝ່ອງ ໝໍກໍເປັນຄົນເຊີຍເລີຍ ເຊີຍໄປເລີຍ ວ່າມີກໍໃຫ້ ບໍ່ມີກໍແລ້ວ ໝູ່ມາຖາມກໍໃຫ້ ຄັນມີບໍ່ໃຫ້ແລ້ວກໍແລ້ວ ແລ້ວໄປ ຫຼອກ ຜູ້ນັ້ນກໍຂຶ້ນ ຜູ້ນີ້ກໍຂຶ້ນ ເອົາໄປເອົາມາໝູ່ເລີຍບໍ່ໄດ້ນຳ ເພິ່ນຂຶ້ນຈັກໝູ່ຊິໄດ້ຈັກບໍ່ ຄືຈັ່ງຊີ້ ເນາະ ນີ້ ເຮົາກໍບໍ່ຈັກນຳໝູ່ຈົນມາ ນີ້ກໍວ່າກໍຢຸດໃຫ້ຫຍັງໃຫ້ ແຕ່ກໍທຸກຢ່າງມັນກໍ ເຮົາເວົ້ານຳພໍ່ນຳແມ່ ເຂົາກໍມີເຫດຜົນຄືກັນ ຈັ່ງຊີ້ ຊີ້ມາ ລາຍລະອຽດແມ່ນບໍ່ລະ? ຊ່ຳນີ້ກໍຊິບໍ່ວ່າກັນບໍ່ ເຂົາກໍແນ່ ກໍເຫັນໃຈກັນ ຕ່າງຄົນຕ່າງນະ ມັນມີແຕ່ວ່າເວົ້ານຳພໍ່ມັນ ກໍເຮົາ ຖ້າເກີດວ່າມາມື້ອື່ນນີ້ບໍ່ໄດ້ນີ້ ເວົ້ານຳພໍ່ແລ້ວນີ້ ເວົ້ານີ້ບໍ່ໄດ້ກໍຊິເຂົ້າຫາພໍ່ ຖ້າເວົ້າບໍ່ໄດ້ຫາພໍ່ ເຮົາຄ່ອຍເຂົ້າຫາພໍ່ບ້ານເຂົາ ບໍ່ຍາກດອກ ກໍຕາມຂັ້ນຕອນ ແຕ່ແຈ້ງ ໄປຕາມຂັ້ນຕອນ ຈັ່ງຊັ້ນນະ ຈັ່ງຊີ້ລະ ແຕ່ຫາພໍ່ບ້ານກໍຊິເວົ້າເລື່ອງວ່າຫຼັກລ້ານນຳກັນ ເວົ້າ ຄືແຕ່ເຈົ້າໜ້າທີ່ເດ້ເນາະ ໜ້າແກ່ກໍໄດ້ ເພາະວ່າຕອນແລກເດ້ເນາະ ເດ້ໄດ້ຫຍັງ ຫວຽດ ຄົນທາງໃດຫວຽດ? ຄົນເມືອງຄົງ ຂາ ຂາ ອີຫຍັງວະ? ໄອ້ຂາ ໄອ້ຂາ ຊ່ວຍຄົນອັນນີ້ບໍ່ ແຖວອັນນີ້ບໍ່ ບາງ ຄຳທອງນະ ບໍ່ຈັກ ໄອ້ຂາ ໜ້າເຮັດແທ້ນີ້ແຫຼະ ກໍມາເຮັດແຖວນີ້ ຄົນໂຕສູງໆໃຫຍ່ໆແດ່ບໍ່? ເຮັດຢູ່ມັນທົ່ວ ມັນທົ່ວ ນ້ອຍແຫ່ງນີ້ເຂົາຈະເຮັດ ຜູ້ດາທົ່ວນີ້ກໍຂ້ອຍຈະເຮັດ ອັນຕຶກກໍຕຶກດູ ໄອ້ຄັນ ອັນນີ້ຈຸດຕະແກງຮະ ແຖວນີ້ນະ ບໍ່ນີ້ ໄອ້ບໍ່ນີ້ ຄຳທອງນີ້ ມັກອອກມາເຮັດແຫຼະ ມີຫວຽດສອງກຸ່ມ ເປັນຫົວໜ້າຮັບເໝົາ ບາດນີ້ໄອ້ແກ້ວຫັ້ນຮັບຕໍ່ລາວ ໂອ້ ແລ້ວນັ້ນຈ້າງກໍຕື່ ບາດນີ້ໄອ້ແກ້ວມັນຈ້າງຜູ້ນີ້ເຂົາຕື່ ອັນນີ້ກໍເຮັດແດ່ ແດ່ໃຈເຮີເດ້ເນາະ ຈ້ະ ແລ້ວງານໄປເຮີແຫຼະ ເພິ່ນບອກວ່າມັນໃຫ້ເງິນ ໂອ້ຍ ທີ່ຈິງຫັ້ນມັນບໍ່ໄດ້ກ່ຽວກັບ ກ່ຽວກັບຜູ້ນັ້ນ ຜູ້ນັ້ນ ມັນຕ້ອງແບບວ່າເຄຍໃຫ້ລູກນ້ອງກ່ອນແດ່ ເຮົາຈ້າງໃຜມາ ເຈົ້າກໍໄປເລັ່ງລາວນີ້ແຫຼະ ເລັ່ງ ເດ້ເນາະ ເຈົ້ານີ້ກໍຈະໄດ້ນັ້ນນີ້ ໄປກັບເມຍ ເພາະວ່າເງິນນີ້ຂ້ອຍຕ້ອງມາໃຊ້ຈ່າຍຄອບຄົວເຮືອນຊານເນາະ. ຕ້ອງໃຊ້ຈ່າຍ ເວົ້າຕົງໆເລີຍນະ. ຕິດໜີ້ຕິດສິນ ເຖິງບໍ່ຕິດກໍວ່າຕິດເດ້ ເພາະວ່າມັນເງິນເຮົາເນາະ. ຮອດຍາມໃຫ້ ຍາມໃຫ້ເຮົາກໍຕ້ອງນັ້ນເດ້ເຮີ້ຍ ວ່າບໍ່ເປັນເດ້ ມັນຈຳເປັນວ່າຊະ. ຍາມໃຫ້ໝູ່ນະ ມັນຈຳເປັນມີ. ແມ່ນ. ຄືຂ້ອຍເດ້ ຈົນບໍ່ໄດ້ເອົາໄວ້ພໍສອບແລ້ວເຂົ້ານີ້ຂາຍ ນີ້ໄດ້ຍັງ ເຫຼືອເທົ່າໃດກໍກິນ. ໂອ້ ຊິບໍ່ໄດ້ບໍ່ 30? ຊິໄດ້ຢູ່. ເພາະວ່າແຕ່ເຂົ້າແໜ້ນຊິໄດ້ຫຼາຍເຕີບ. ອັນນີ້ຍັງເຫຼືອຢູ່. ຍັງຢູ່ຫົວໜ້າ. ໂອ້ຍ ຍັງໄດ້ຫຼາຍຢູ່ດອກ. ໂອ້ ເຂົ້າເຈົ້າງາມເນາະ. ໜ້າໄດ້ເຂົ້າ. 50. ໂອ້ຍ ເຂົ້າງາມອີ່ຫຼີເນາະ. ເຂົ້າງາມອີ່ຫຼີ. ຍອມເຂົ້າ ຍອມຮັບຢູ່ປີນີ້. ເຂົ້າງາມ. ທີ່ຈິງເຂົ້າແຖວນາທຶນແຖວນັ້ນບໍ່ໄດ້ເລື່ອງເດ້. ບໍ່ໄດ້ເລື່ອງ. ນີ້ເຂົາຈະໄປເບິ່ງນີ້ ແຖວແກ່ງໂຄນ ແຖວແກ່ງໂຄນມັນຂຶ້ນແບບວ່າບໍ່ໄດ້ເຕັມຈັກຊີ້ ຈັ່ງຊີ້ເດ້. ແກ່ງໂຄນນັ້ນຂີ້ຮ້າຍ ຂີ້ຮ້າຍ. ຂອງຂ້ອຍເປັນຫຍ່ອມ ເປັນຫຍ່ອມຢູ່ຫັ້ນວ່າກະຕຶງນະ ຕຶງເປັນຫຍ່ອມ. ໂອ້ ຖືວ່າສົມບູນຂອງເຈົ້ານີ້ ຖືວ່າເສຍໜ້ອຍ ທັງແກ່ງໂຄນບໍ່ໄດ້ເລື່ອງ ມັນຖອກກໍມີ ເຫຼືອງແລ້ວກໍມີ ຕົວນັ້ນນະອັນຕະລາຍ ເພາະວ່າມັນບໍ່ໄດ້ອັນນັ້ນ. ເປັນຫຍ່ອມ ເປັນຫຍ່ອມ ມັນບໍ່ຖອກ ມັນບໍ່ຖອກຄືຄົນຍານີ້. ແລະໃນນີ້ຂາຍໂລເທົ່າໃດ? ໂອ້ ໂຫ ຫົກແລ້ວບໍ່? ຫົກແລ້ວບໍ່? ຫົກ. ໂອ້ ຂາຍມື້ນັ້ນ 5900. ບໍ່ ໄດ້ສອງສາມມື້ນີ້ ນີ້ແກ່ງໂຄນຍັງ 5800 ຢູ່. ຕອນນີ້ຫັ້ນ ໃນສາງຕອນນີ້ 6500 ແລ້ວ 6500 6600 ແລ້ວນີ້ ເຂົາເຊັກມື້ເຊົ້ານີ້ ຕອນນີ້ຂຶ້ນໄດ້. ເຂົາຊິຂຶ້ນຢູ່ແລ້ວ. ເຂົາຊິຂຶ້ນແລ້ວ. ມັນກໍສ່ຳ 7000 ກໍໃຫ້ແນ່ເວີຍ ເຂົາກໍໄດ້. ໂອ້ຍ ຖ້າ 7000 ກໍ ໂອ້ຍ ມັນກໍບາງໂລດແລ້ວ. ນັ້ນແຫຼະ ຈັ່ງວ່າ ເວົ້າວ່າບໍ່ໃຫ້ຂຶ້ນຫຼາຍ ວ່າຄືປຸ໋ຍມັນກໍຂຶ້ນຄືຄູ່ມື້ນີ້ ເອົາສ່ຳ 7000 ຊະ. ປຸ໋ຍຈະພໍລະລະຕາຍເນາະ. ເມື່ອກ່ອນຫ້າຫົກແສນນີ້ເນາະ. ໂອ້ ຕາຍແລ້ວນັ້ນ. ແຕ່ວ່າປີນີ້ຊິໄປເອົາເງິນຢູ່ໃສມາຊື້ປຸ໋ຍ ໄປຊື້ນ້ຳມັນບາດນີ້ ເພາະວ່າເພິ່ນກໍເຊົາອອກ. ເອົາໝູນໃສ່ນຳກັນນີ້ແຫຼະ. ແຕ່ຫົວໜ້າຮຽງລາວກໍນັ້ນໃດ ລາວໃຫ້ກ່ອນໃດ ແຕ່ວ່າມີສາຂາ. ລາວກໍຕິດປຸ໋ຍແລ້ວຫັ້ນແຫຼະ ດຽວນີ້ຫັ້ນ ລາວກໍບໍ່ໄດ້ເອົາຂີ້ຫຼອກຂີ້ເບ້ຍ ລາວຍັງຕິດໜີ້ຢູ່ປຸ໋ຍ. ລາວມີສາຂາໃດ ລາວອອກໃຫ້. ລາວເຄີຍໄປເອົານຳລາວ ລາວກໍບໍ່ຍາກ. ລາວບໍ່ຍາກ ຍອມຮັບ. ໂອ້ຍ ລຸງເອີຍ ຂ້ອຍຫັ້ນບໍ່ໄດ້ເຂົ້າປີນີ້ ຂ້ອຍຕິດປຸ໋ຍ ເຈົ້າຊິວ່າຈັ່ງໃດ ແມ່ຊິວ່າຈັ່ງໃດ ລາວວ່າ ກູຊິຂ້າມຶງຖິ້ມໄດ້ບໍ່ ລາວວ່າ. ຕໍ່ 20 ຕໍ່ 30 ຕໍ່ 20 ບໍ່ໄດ້ເຂົ້າ 20 ປາຍສອບ ເຈົ້າຊິວ່າຈັ່ງໃດ ເຂົາບໍ່ມີເງິນໃຫ້ ອີ່ຫຍັງກໍບໍ່ມີຂາຍ ເວົ້າຄວາມຊື່ ກູຊິຂ້າມຶງຖິ້ມໄດ້ບໍ່ ລາວວ່າ. ລາວເປັນຄົນຕ່າງດ້າວບໍ່ ຫຼືຄົນນາຂາວ? ເນຍ ເນຍ ຄົນຕ່າງດ້າວ. ຄົນຕ່າງດ້າວ. ຄົນຕ່າງດ້າວ ເອີຍເນາະ ທ່ານນີ້ເຂົ້າໄປ. ອໍ ຄົນຕ່າງດ້າວເນາະ. ທາງແມ່ເຖົ້າເຈົ້າເນາະ. ກູຊິບີບ ກູຊິຂ້າມຶງຖິ້ມໄດ້ບໍ່ ລາວວ່າ ບາດນາແຊງເດ້ ມຶງໄດ້ລະບໍ່ ໄດ້ກໍມາເອົາ ບາດນີ້ໃຫ້ໄປເອົາຕື່ມ ເປັນໜີ້ໝູ່ຕື່ມ ກໍຊິວ່າ ຂ້ອຍຫາກບໍ່ໄດ້ໄປເອົານຳລາວ. ສະຕິແຫຼະ. ອ້າຍກໍຄືກັນ ລາວກໍບໍ່ໄດ້ຍາກ ມັນຫາກຈະໄປເອົາມາແລ້ວຈະເປັນໜີ້ໃສ່ຫົວເຈົ້ານີ້ ຂ້ອຍປວດສະໝອງ. ກໍແມ່ນ. ຢາກໄດ້ເງິນລາວກໍໃຫ້ ລາວຫາກກໍຄືກັນ ຫາກປວດສະໝອງ ຄືເວົ້າແຫຼະ ເປັນໜີ້ໝູ່. ຊັ້ນເດີ ຂອບໃຈ ຂອບໃຈ. ໄປ. ດຽວມື້ອື່ນໂທມາເດີ. ເຄຍ ໄປ ດອນເມືອ. ໄດ້ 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 ດຽວຈອດລົດໄປຫັ້ນ ທາງຍາກແດ່ຄືວ່າແຫຼະ. ອ້າວ ເອົາມາກວ່າຊິໄດ້ເງິນ ຍ່າງຈົນຂາແຕກເຂົາວ່າ. ກໍຊິໄດ້ເງິນຍ່າງຕົງອັນນັ້ນເມືອເຂົາວ່າ. ໂອ້ຍ ພີ່ນ້ອງປ້ອງປາຍເອີຍ. ເກັບເງິນຈົນຊິບໍ່ໄດ້ ບາງເທື່ອກໍໄດ້ ບໍ່ຍາກກໍຍາກອີ່ຫຼີ ເປັນບົດຮຽນພີ່ນ້ອງເອີຍ. ນີ້ເຂົາວ່າ ທີ່ເບິ່ງທາງພີ່ນ້ອງເອີຍ ໝໍນີ້ກໍມາບໍ່ໄດ້ ຈອດໄປນີ້ເລີຍ. ຈອດລົດໄວ້ ໃຫ້ຍ່າງມາ ມາບໍ່ໄດ້. ນີ້ຫົນທາງ ນີ້ເຂົາເອີ້ນວ່າຊົນນະບົດ ເຂດລາວໃຕ້. ນີ້ແຫຼະເຂົາວ່າ ມີເງິນຈັ່ງວ່າພີ່ນ້ອງ. ລຸງປ້າຈັ່ງວ່າຫຼານ ຖ້າບໍ່ມີເງິນ ບໍ່ມີໃຜຢາກຮູ້ຈັກ. ໃສ່ລົດພີ່ນ້ອງ ລົດກໍຈອດໄປໄກແດ່ບໍ່ໄດ້ເດີພີ່ນ້ອງ ຄົນຂີ້ລັກຫຼາຍ ຢູ່ບ່ອນໃດກໍດີ ມີເບິດຄົນຂີ້ລັກ ບໍ່ວ່າບ້ານໃດເມືອງໃດ ເທື່ອລັກຫົວທຽນລົດ ເທື່ອລັກຕູ້ປ້ຳນ້ຳມັນ. ຊີວິດພີ່ນ້ອງເອີຍ. ໄປທາງໃດລະນີ້ ເປີດຄັກເປີດແນ່. ໂອ້ ທາງແຫຼະ ເລີຍ. ຄລິບນີ້ກໍກົດໄລກົດແຊເດີພີ່ນ້ອງ ໄປ ຄຳວ່າສະບາຍດີ ໃນແຟນເພຈກະຄຳພູທອງອິນ ໃນຢູທູບຄຳພູບ້ານນາພີ່ນ້ອງ ຄຳວ່າສະບາຍດີ.